ອ້າວ ຄືມາເຫັນກັນຢູ່ພີ້ບາດນີ້. ມາເອົາເມຍຢູ່ນີ້. ເອົາເມຍຢູ່ນີ້. ຢູ່ນີ້ບໍ່ ເຈົ້າເວົ້າບ້ານເຈົ້າແຕ່ກີ້ນະ? ບໍ່. ມາແຕ່ໃສນີ້ລູກ ມາແຕ່ໃສ? ມາແຕ່ບ້ານ. ເປັນຫຍັງລະນີ້ບາດນີ້ ນີ້ ເຈັບ ມີແຕ່ໂມງ ຮູ້ຈັກກັນບໍ່? ມານີ້ເຈົ້ານະ ຜູ້ນີ້ບໍ່ເມຍ? ແມ່ນ ນີ້ຜູ້ນີ້. ຊື່ຫຼິ້ນຫາດອກໄມ້. ຈັກປີລະເຈົ້າ? ບໍ່ຮູ້. ຈັກປີ? ປະມານ 10 ປາຍນີ້ແຫຼະ. ບໍ່ໄດ້ເຂົ້າຮຽນບໍ່? ບໍ່ ເຂົ້າ ແຕ່ວ່າອອກແລ້ວ. ບໍ່ມີໃຜຢູ່ນຳເຮົາ ບໍ່ມີໃຜເຂົ້າໂຮງຮຽນກັບເຮົາ ເຮົາກໍເລີຍອອກ. ເອົ້າ ບໍ່ມີໝູ່ໄປນຳຫັ້ນນະ ບໍ່ມີໝູ່ໄປນຳ ແລ້ວກໍເລີຍອອກຫັ້ນນະ. ໂຮງຮຽນບັດໄກບາດນີ້. ອ່ະ ຂອບໃຈ ຂອບໃຈຫຼາຍໆເດີ. ດຽວໆ ເອົາຂະໜົມພ້ອມ ເອົາ ໂອເຄ. ສະບາຍດີ. ສະບາຍດີນ້ອງ. ຜົມສີງາມແທ້. ຜູ້ນີ້ນ້ອງບໍ່? ໂດຍ. ຫົວເພັງຫົວແຫຼະ ມັນຊິຄືຂ້ອຍກັບບ່າວຕຽງນະນີ້ເນາະ. ຂ້ອຍຜູ້ນ້ອງໂຕໃຫຍ່ກວ່າ ຜູ້ອ້າຍ ຜູ້ໃຫຍ່ ຜູ້ອ້າຍພັດນ້ອຍ. ລູກເຈົ້າເລີຍໃສລະ? ແມ່ອອກນາເລີຍ. ເອົ້າ ແມ່ເອົາໄປນາເລີຍ. ແມ່ຕູ້ເພິ່ນວ່າກະ ໂອ້ຍ ຕູ້ເອີຍ ຂອບໃຈຫຼາຍໆ ບໍ່ເປັນຫຍັງ ຂອບໃຈຫຼາຍໆເດີ. ຜູ້ສາວໃໝ່ນະ ຂຽນມາດ່າ ຕັ້ງໂທມາດ່າ ໂທມາເລີຍ ເພິ່ນໂທມາດ່າເຮັດຫຍັງ? ລາວວ່າ ອັນນັ້ນ ຜູ້ບ່າວລະ ຜົວນ້ອງນີ້ບໍ່ໄດ້ບອກວ່າລາວມີເມຍ ຕົວຜູ້ສາວວ່າບໍ່ມີເມຍ. ເພິ່ນປະກັບເຈົ້າແລ້ວບໍ່? ຍັງເທື່ອ. ຕອນຢູ່ນຳກັນລະຜູ້ສາວໂທມາດ່າ ຜູ້ສາວເພິ່ນນັ້ນໂທມາດ່າ ຄືເວົ້າງ່າຍໆນີ້ ອັນຜົວເຈົ້າແອບໄປຫຼິ້ນຜູ້ສາວແທ້ນີ້ ແມ່ນບໍ່? ໂດຍ ປະມານນັ້ນແຫຼະ. ເພິ່ນໂທມາດ່າວ່າຈັ່ງໃດລະ? ສະບາຍດີອ້າຍ. ສະບາຍດີ. ໂດຍ. ອ້າວ ຄືມາເຫັນກັນຢູ່ພີ້ບາດນີ້. ມາເອົາເມຍຢູ່ນີ້. ເອົາເມຍຢູ່ນີ້. ຢູ່ນີ້ບໍ່ ເຈົ້າເວົ້າບ້ານເຈົ້າແຕ່ກີ້ນະ? ບໍ່ ພຸ້ນ ຢູ່ບ້ານຫົວເມືອງ. ລະມາເອົາເມຍໃໝ່ຢູ່ນີ້ບໍ່ ຫຼືວ່າຈັ່ງໃດ? ມາເອົາເມຍໃໝ່ຢູ່ນີ້ ຫາກະເອົາກັນໄດ້ ຫາກະໄດ້ປີໜຶ່ງ. ມາໄດ້ໄໝເຮີ້ຍ? ຈື່ເຮົາບໍ່? ເຮີ້ຍ ບ່າວຫຍັງນີ້ ບ່າວຫຍັງ? ບ່າວຍາວຕິ? ບ່າວຍາວ. ຄືບໍ່ຮູ້ເຮົາ? ຕິດຕາມຊ່ອງຢູທູບຢູ່ ເຫັນຢູ່. ໃຊ້ລູກ ຄົນໃດລູກ? ນີ້ເດ້ ນີ້ລູກນີ້ ນີ້ຜູ້ພາຍກະທົງນີ້ ແລ້ວກະຜູ້ນີ້. ສະບາຍດີ. ສະບາຍດີນາງ. ມາແຕ່ໃສນີ້ລູກ ມາແຕ່ໃສ? ມາແຕ່ບ້ານ. ເປັນຫຍັງລະນີ້ບາດນີ້ ນີ້ ເຈັບ ມີແຕ່ໂມງ ຮູ້ຈັກກັນບໍ່? ມານີ້ເຈົ້ານະ ຜູ້ນີ້ບໍ່ເມຍ? ແມ່ນ ນີ້ຜູ້ນີ້. ອັນນີ້ຮູ້ຈັກກັນບໍ່? ຮູ້ຈັກ. ໄປມາແບບມັນງົງໆ ໄປມັນ. ມັນໃນບ້ານ ບໍ່ອ້າຍ ຂ້ອຍຢາກຮູ້ວ່າເຈົ້າໄປຈັກອ້າຍລາວໄດ້ ຮູ້ຈັກລາວຕອນລາວເບິ່ງຄລິບເຮົາຕະຫຼອດເດ້ ຕອນເຂົ້າບ້ານນ້ອງນ້ອຍແຕ່ກີ້ເນາະ ເຂົ້າບ້ານດອນຕິ້ວແຕ່ກີ້ເດ້ ແມ່ນລະວະ ລາວມາທັກລາວຈື່ເດ້ ບ້ານດອນຕິ້ວແຕ່ກີ້ ໄປສົ່ງຕອນລົດຂ້ອຍຊົນງົວລົດຄັນເກົ່າຫັ້ນເດ້. ອັນນີ້ເຈົ້າຊິໄປໃສບາດນີ້? ອັນນີ້ ຊິໄປຕະຫຼາດຄືເກົ່າຫັ້ນແຫຼະ. ຊິໄປຕະຫຼາດພະລານບໍ່ນີ້ບໍ່? ຕະຫຼາດອັນເດ້ ຕະຫຼາດໂພໄຊນີ້. ໄປຊື້ຫຍັງ? ໄປເຮັດວຽກ. ຢາມັນ ວຽກຫຍັງນະ? ໂອ້ ອະນາໄມທຳຄວາມສະອາດນີ້ແຫຼະ. ໂອເຄ ໄປ ນ້ອງໄປຖ້າຢູ່ເຮືອນກໍໄດ້ ນ້ອງຖ້າຢູ່ເຮືອນກໍໄດ້ເດີ. ຄົນໃດ ລູກເຈົ້າຈັກຄົນ ອັນນັ້ນແບບໃດ ອັນນີ້ງົງໄດ້ບັດນີ້. ນີ້ເດ້ນີ້ ລູກລາວເອງບໍ່? ກໍຈັ່ງວ່າ ລູກກັບເມຍກົກ ອັນນີ້ຫາ ເມຍໃໝ່ຍັງກຳລັງຊິໄດ້. ທ້ອງຢູ່ບໍ່ອັນນີ້? ທ້ອງບໍ່? ຍິ້ມ. ລູກເຈົ້າ ເອົາບັດ ລູກເຈົ້ານີ້ເອົາມາຢູ່ນຳບໍ່? ແມ່ນໆ. ແບບເຂົາບໍ່ຢູ່ນຳແມ່ເຂົາເປັນຈັ່ງໃດ? ແມ່ມັນຕາຍຜິດກັນນີ້ເດ້ນີ້ ໄດ້ຜູ້ນີ້. ເມຍຕາຍ. ແມ່ນ. ແລ້ວກໍມາໄດ້ກັບລາວນີ້ບັດນີ້. ແມ່ນໆ. ອັນນີ້ ຜູ້ນີ້ກັບຜູ້ນີ້ແມ່ດຽວບໍ່? ແມ່ດຽວໝົດອັນນີ້. ອັນນີ້ຜູ້ນີ້ກຳລັງຊິໄດ້. ຈັກເດືອນລະ? ມັນກໍໄດ້ 3-4 ເດືອນນີ້ແຫຼະ. ເຮືອນຢູ່ໃສ? ເຮືອນເຈົ້າຫຼັງໃຫຍ່ຫຼັງນ້ອຍຊ່ຳໃດຫັ້ນນະ? ໄປ ໄປ ໄປໃສ? ດຽວ ໄປໃສ? ຫຼັງຊ່ຳໃດເຮືອນເຈົ້າ ຫຼັງໃຫຍ່ຫຼັງນ້ອຍ? ຢູ່ພຸ້ນນັ້ນ ນີ້ລະ ຊ່ຳນີ້ລະ ເຮືອນໂຕຢູ່ບ້ານຫົວເມືອງຮະ. ແຕ່ວ່າຢູ່ນີ້ເດ້ ຢູ່ນີ້ຊ່ຳໃດເຮືອນເຈົ້າ? ອັນນີ້ກໍໃຫຍ່ ອັນນີ້ອັນຢູ່ນຳ ຍັງຢູ່ນຳແມ່ເຖົ້າ. ຊິພາກັນໄປເຮັດວຽກ? ແມ່ນ. ຊິໄປນອນຢູ່ພຸ້ນເລີຍ? ແມ່ນ. ມື້ໃດຊິມາບັດນີ້? ລາງເທື່ອກໍມື້ໃດບໍ່ມີວຽກແລ້ວກໍມາ. ຊື່ຈັ່ງໃດກໍເຈົ້ານະ ເຮົາລືມແລ້ວ. ຊື່ນົກ. ອ້າຍນົກ. ນົກ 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 ນົກ. ແມ່ນ. ໝວກກັນນັອກນີ້ບໍ່? ເຮົາຢາກຫົວເດ້ ນັອກ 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 ອ້າຍນັອກ. ແມ່ນ. ເມຍເດ້ ເມຍຊື່ຈັ່ງໃດເມຍ? ຊື່ສາຍ. ຮະ? ສາຍ. ເອົ້າ ຄືຊື່ຫຼາຍຊື່ແທ້? ອັນຊື່ຫຼິ້ນນັ້ນລາວຊື່ມອມ ຊື່ແທ້ຊື່ສາຍ. ຊື່ສາຍ. ແມ່ນ. ໄປເຫັນກັນ ໄປຮັກມັກກັນຢູ່ໃສນີ້? ພໍ້ກັນໃນຕະຫຼາດເດ້. ໃສ່ເລີຍບາດນີ້. ເອົາເລີຍ. ໂອ້ຍ ຄວາຍບໍ່ຍາວ ຄວາຍມັນຊິຫາລົດຂ້ອຍ. ຊິຫາແລ້ວ. ໄປໄລ່ ໄປໄລ່ຫານີ້. ໂອ້ ດຽວ ຊົນເດີ. ບໍ່ລະວັງໃນນາເອີຍ. ເອົາ ມີແຕ່ເຈົ້າພາໄປ ແລ້ວກໍມື້ໜ້າມື້ໃນພຸ້ນແຫຼະ ເຮົາກໍອາດຈະໄດ້ມາອີກຢູ່ ບ້ານນີ້ກໍໄດ້. ໂດຍ. ເນາະ. ອີຫຼ້ານີ້ກໍແມ່ກຳພ້າແມ່ແລ້ວເນາະ ແມ່ຕາຍແລ້ວນີ້ເນາະ. ມາພີ້ລູກ ມາພີ້ ມາພີ້ດູຫາ. ຊື່ຈັ່ງໃດເຈົ້າລູກ? ຊື່ອ້ອ. ນາງອ້ອ. ໂດຍ. ຊື່ຫຼິ້ນຫາດອກໄມ້. ຈັກປີແລ້ວເຈົ້າ? ບໍ່ຮູ້. ຈັກປີ? ປະມານ 10 ປາຍນີ້ແຫຼະ. ບໍ່ໄດ້ເຂົ້າຮຽນບໍ່? ບໍ່. ເອົາ ອອກ ແຕ່ວ່າອອກແລ້ວ. ບໍ່ມີໃຜຢູ່ນຳເຮົາ ບໍ່ມີໃຜເຂົ້າໂຮງຮຽນກັບເຮົາ ເຮົາກໍເລີຍອອກ. ເອົ້າ. ບໍ່ມີໝູ່ໄປນຳຫັ້ນນະ ບໍ່ມີໝູ່ໄປນຳແລ້ວກໍເລີຍອອກຫັ້ນນະ. ໂຮງຮຽນບັດໄກບາດນີ້. ພີ່ນ້ອງເອີຍ ໂອ້ຍ ກໍບໍ່ໄກບໍ່ ຊະເຮືອນເຈົ້ານີ້ຮະ? ອັນນີ້ເຮືອນແມ່ເຖົ້າກໍບໍ່ໄດ້ໄກປານນັ້ນນີ້ ໄກປານນີ້. ຢູ່ ໃຜຢູ່ຫັ້ນ? ແມ່ເຖົ້າ. ພໍ່ເຖົ້າເດ້? ພໍ່ເຖົ້າລາວເສຍແລ້ວ ລາວຢູ່ຜູ້ດຽວລາວດຽວນີ້. ດຽວຊິເອົາໝີ່ເອົາຫຍັງໃຫ້ອີຫຼ້າກ່ອນ. ມາພີ້ ມາພີ້ມາ ເອົາລົດມາພີ້ມາ ມາພີ້ມາ ລະບ່າວຊິເອົານີ້ໃຫ້ໄປຕົ້ມກິນເດີ ແລ້ວເດີ. ໂອ້ຍ ກະບາດເດ້. ຕົວໃດຂອງຂ້ອຍ? ຕົວນີ້ບໍ່? ຕົວໃດ? ຮະ? ລາວກໍຈື່ ລາວກໍແວັບໆໆໆ ພາກັນໄປເຮັດວຽກ ພາກັນໄປເຮັດວຽກ ໄປ ອັນນີ້ເຄີຍເອົາເບີລາວໄວ້ເທື່ອໜຶ່ງຢູ່. ອ່ະ ຂອບໃຈ. ຂອບໃຈຫຼາຍໆເດີ. ດຽວໆ ເອົາຂະໜົມພ້ອມ ເອົາຂະໜົມໄປກິນນະ. ເອີຍ ກະບາບເລີຍນະ ຂອບໃຈຫຼາຍໆ. ໃຈເດີ. ພາກັນໄປແບ່ງກັນກິນເດີ. ໂອເຄ ໂອເຄ ໄປ ໂຊກດີເດີ. ໂດຍ ຂອບໃຈຫຼາຍ. ບາຍບາຍ ບາຍບາຍ. ດຽວມື້ໜ້າມື້ໃນຊິໄປຢ້ຽມ ຄັນເຫັນ. ລາວພາໄປເຮັດວຽກລາວ ລາວເປັນ FC ເບິ່ງຕະຫຼອດ. ບໍ່ຈື່ບໍ່ນ້ອງນ້ອຍນະ? ນ້ອງນ້ອຍກົກໝາກກະທັນນະ. ເອົາ ມັນກ່ຽວກັນຫຍັງ? ຂ້ອຍມາສົ່ງນ້ອງນ້ອຍຢູ່ເຮືອນ ເຂົ້າໃຈບໍ່? ຢູ່ບ້ານຕອນນັ້ນເດ້ ຕອນລົດຂ້ອຍຊົນກັບງົວຫັ້ນ. ບ້ານດຽວກັບລາວບໍ່? ຂ້ອຍມາຈອດຢູ່ທາງເຂົ້າ ລາວເຫັນແລ້ວລາວມາທັກ ລາວຈື່ຫັ້ນນະ. ໄປເລີຍ. ໄປ. ບໍ່ຕ້ອງຢ້ານມັນຄ່ຳຫຼອກ ມັນຄ່ຳຢູ່ແລ້ວ. ວາລີຊື້ເຂົ້າມາໃຫ້ນ້ອງ ນ້ອງຫຍັງເກາະ? ນ້ອງພອນຄຳ. ນ້ອງພອນຄຳ. ແລ້ວກໍ ຫຼ້າພອນ ນ້ອງພອນຄຳ ຫຼ້າພອນ. ງົງນຳຊື່ກັບບໍ່ເຮັດ ນ້ອງພອນຄຳກັບນ້ອງດາພອນ. ອັນຜົວເປັນແມ່ຮ້າງ ອັນຜົວປະຫັ້ນບໍ່? ໂອເຄ. ສະບາຍດີ. ສະບາຍດີນ້ອງ. ຜົມສີງາມແທ້. ຜູ້ນີ້ນ້ອງບໍ່? ໂດຍ. ຫົວເພັງຫົວແຫຼະ ມັນຊິຄືຂ້ອຍກັບບ່າວຕຽງນະນີ້ເນາະ. ຂ້ອຍຜູ້ນ້ອງໂຕໃຫຍ່ກວ່າ ຜູ້ອ້າຍ ຜູ້ໃຫຍ່ ຜູ້ອ້າຍພັດນ້ອຍ. ຂ້ອຍຍັງເວົ້າຢູ່ ຜູ້ໜຶ່ງຄືອິນເດຍ ຜູ້ໜຶ່ງຄືຝຣັ່ງວ່າຢູ່. ໃຜຄືອິນເດຍ? ຜູ້ນັ້ນແຫຼະ ຜູ້ນີ້. ໃສ່ລູກເຈົ້າເລີຍໃສ່ລະ? ແມ່ອອກນາເລີຍ. ເອົ້າ ແມ່ເອົາໄປນາເລີຍ. ໂດຍ. ເອົາ ບໍ່ໄດ້ຢູ່ນຳເຈົ້າບໍ່ຊະ? ບາງມື້ກໍນອນນຳແມ່ ບາງມື້ກໍນອນນຳນ້ອງ ນອນນາ. ເພິ່ນບໍ່ໄຫ້ບໍ່? ໄຫ້ ເຂົາກໍຢູ່ນຳແມ່ເດ້. ກິນນົມທີ່ໃສບັດນີ້? ບໍ່ໄດ້ກິນນົມ. ຈັກປີອະ? ປີ 2 ເດືອນ. ໂອ້ ຍັງນ້ອຍໆ ສ່ຳລູກເຈົ້າບໍ່? ລູກເຈົ້າໃຫຍ່ກວ່າບໍ່? ລູກຂ້ອຍກໍປີ 2 ເດືອນອອກນົມເດ້. ຈ່ອຍຢອດລົງເດ້. ບໍ່ ເຈົ້າຄືບໍ່ນອນນຳເຈົ້າ? ກໍບໍ່ນອນ. ມັນບໍ່ນອນ ມັນຕິດ ຕິດແມ່ຍ່າບໍ່? ຕິດແມ່ຕູ້ບໍ່? ຕິດແມ່ຕູ້. ບັດນົມມາຢູ່ນຳເຈົ້າບັດນີ້ ໃຫ້ກິນນົມລາວ ບໍ່ມີນ້ຳນົມແລ້ວ. ນົມບໍ່ອອກ. ນົມເຈົ້າບໍ່ອອກ. ໂດຍ. ບໍ່ມີນົມແຫຼະ ບໍ່ມີນ້ຳນົມແຫຼະ. ໂດຍ. ໂອ້ ຊ່າງວ່າແທ້ ຄືຊິເບິດໄວແທ້ ປີ. ກໍຄືວ່າໄດ້ນົມເມຍຂ້ອຍກໍຍັງບໍ່ຢາກອອກເລີຍ. ບໍ່ຕ້ອງໃຊ້ນົມຜົງເອົາ. ນົມຜົງມີເງິນຊື້ ບໍ່ມີເງິນຊື້ບາດນີ້. ໂຕນ້ອຍເດ້ ມັນກະຢອດແລ້ວນີ້ເນາະ. ມັນຊື້ມາໃຫ້ນີ້ ລາວມັນກິນບໍ່? ມັນກໍຕ້ອງເບິ່ງນົມປະເພດນົມອີກ ເຄີຍກິນນົມແບບໃດ ຍີ່ຫໍ້ໃດແຫຼະ ລູກເຈົ້າ? ໂອ້ຍ ລາວກິນນົມມະລິປ໋ອງໜຶ່ງ ຫາກໍຊື້ໃຫ້ປ໋ອງໜຶ່ງ. ນົມມະລິ ນົມຂຸ້ນນະ ມາກອຍໃສ່ນ້ຳເອົາ. ໂດຍ. ຕ້ອງຊື້ນົມ ຄັກເທົ່ານັ້ນແຫຼະ. ຮະ? ເລັດໂຕເຢັດ ເລັດໂຕເຢັດ ຂ້ອຍເອີ້ນເລັດໂຕເຢັນ ເລັດໂຕເຢັນ. ກິນເຂົ້າແລງເລີຍ ໜຶ້ງເຂົ້າເລີຍ. ຍັງບໍ່ທັນ ກໍຖ້າອຸ່ນເຂົ້າເຢັນ ເຂົ້າມັນຍັງບໍ່ທັນມາ ຍັງມາອື່ນ. ເຂົ້າອັນເຈົ້າໃຫ້ອ້າຍເບິ່ງນະ. ໂດຍ. ບໍ່ທັນມາຊະ. ຍັງ. ອຸ່ນເຂົ້າເຢັນ ອຸ່ນແລ້ວເຂົ້າເຢັນ. ຍັງ. ອຸ່ນແມ່ສັນໄປ ຄ່ອຍກຸ້ມໄປ ເຂົ້າແລງໄປ ໄປຈຸໄຟນ້ອງລະ. ຈຸໄຟ. ເອົານີ້ດຽວກ່ອນ ເຈົ້ານີ້ເອົາ ອ້າຍຊື້ເຂົ້າມາໃຫ້ເດີ ໄອ້ 10 ໂລ ພໍໄດ້ມາກິນກ່ອນເດີ. ໂດຍ. ດຽວມື້ໜ້າມື້ໃນ ຄັນວ່າອັນນັ້ນກໍຊິຊື້ມາໃຫ້ໃໝ່ອີກເດີ. ໂດຍ. ເອົາ ຂອບໃຈຫຼາຍໆ. ໄດ້ຈັກມື້ ໄດ້ຈັກມື້ ສົມມຸດ 10 ໂລ? ປະມານສາມມື້ສີ່ມື້. ກໍຍືດເວລາອອກຫຼາຍເຕີບແລ້ວເດ້ ຫັ້ນກໍໄດ້ສາມສີ່ມື້ແລ້ວເດ້ ພີ່ນ້ອງ ພໍໄດ້ ເນາະ. ເພາະວ່າລາວ ເພາະອັນ ບ່າວລີສະຫຼົດ ເພາະວ່າລາວບອກວ່າມັນເບິດແລ້ວ ລາວຊິໄປຂໍຫັ້ນນະ ຊິເອົາຫາໜໍ່ໄມ້ໜໍ່ມັນໄປແລກເອົາ ວ່າພີ່ນ້ອງເອີຍເນາະ. ມັນແມ່ນເລື່ອງຈິງບໍ່ລະ? ເຈົ້າໄປອີ່ຫຼີບໍ່? ໄປ. ທຸກມື້ນີ້ເດ້. ບໍ່ໄດ້ໄປ. ຢາກອາຍແລ້ວທຸກມື້ນີ້ເນາະ. ແມ່ນ. ເປັນສາວແລ້ວເດ້. ບໍ່ໄດ້ໄປເຫິງປານໃດເລີຍ. ປະມານ ຂໍໂທດເດີ ຂໍໂທດເດີ ໄປ 2 ປີ 3 ປີ. ຄັນໃຫ້ໄປນີ້ໄດ້ ໝູກິນເຂົ້າ ໝູກິນເຂົ້າ ໝູກິນເຂົ້າ. ອັນນີ້ຈານຫ້ອຍຈົນຍາວ. ຂະໜາດໝູຍັງຢາກເຂົ້າເລີຍ ໂອ້ຍ ເອົາໄວ້ລະ ໂອ້ຍ ຂະໜາດໝູຍັງຍາດກິນເຂົ້າ. ແມ່ເຈົ້າເອີ້ມເດີ. ໂອ້ຍ ອ້າຍງົງແລ້ວບາດນີ້. ຢ່າເດີ ຈູແຕ່ດອຍ ຈະໂດຍ ຈະໂດຍ ຈະໂດຍເຢີ ຈະໂດຍ ຈູແຕ່ດອຍ ເດີ ຈູແຕ່ດອຍ. ແປວ່າ ເຂົ້າເຢັນຍັງຢູ່. ມີຫຍັງກິນແລງລະບັດນີ້? ຕົ້ມໝີ່ກິນ. ໝີ່ມາແຕ່ໃສ? ໝີ່ອ້າຍໃຫ້. ແຊບປະໂທ ແຊບປະໂທເລີຍເນາະ ກິນກັບໝີ່ມື້ແລງນີ້ເນາະ. ເອີຍ ມັນກະຊິບໍ່ນີ້ຕິເນາະ ວ່າຊິຖາມເລື່ອງລາວ ລາວກັບລູກກັບຜົວນີ້ ບໍ່ເລີຍຈັ່ງອຸ່ນບໍ່ ຫຼືວ່າຈັ່ງໃດ? ຮະ? ອຸ່ນ. ໄປ ຫ້ອງນ້ອງຈະມານັ່ງຢູ່ເດີ່ນພີ້ກໍໄດ້ໄປ. ເຕີລະພັນ. ແລ້ວຈັກໜ່ອຍຈະອຸ່ນກໍໄດ້. ໂອເຄ ຄ້າງໄວ້ຫັ້ນແຫຼະ. ເຕີລະພັນ. ໂອເຄ ໄປ ອ້າຍຊິເບິ່ງພີ່ນ້ອງ ມານັ່ງຄຸຍກັບນ້ອງເພິ່ນນີ້ກ່ອນ ບາດນີ້ ຄິດວ່າຊິໃຫ້ໜຶ້ງເຂົ້າ ແຕ່ວ່າຢ່າ ດຽວມັນຊິຄ່ຳຊິມືດ ຊິເສຍເວລາເນາະ. ເຈົ້າ ອັນ ເຈົ້າຊື່ແນວໃດກໍລະ? ຊື່ເຈົ້າ ຜູ້ນີ້ ພອນຄຳ. ຊື່ພອນຄຳ. ໂດຍ. ບັດເຈົ້າເດ້ຊັ້ນນະ? ລາວພອນ. ດາພອນ. ເອົ້າ ບໍ່ແມ່ນນ້ອງພອນບໍ່? ຄືວ່ານ້ອງພອນແທ້ເມື່ອວານ. ເອົານາມສະກຸນຊິບໍ່ ຫຼືວ່າຈັ່ງໃດ? ເອີ້ນແບບຕັດ ເອີ້ນພອນກໍໄດ້. ອັນນີ້ກໍພອນຄຳ. ໂດຍ ແບບນີ້ເຮົາເອີ້ນພອນ ເອີ້ນຕັດ ເຮົາບໍ່ໄດ້ເອີ້ນຊື່ແບບໝົດເລີຍ. ມັນກໍຊື່ດຽວກັນນະບາດນີ້ ຄັນວ່າຈັ່ງຊັ້ນ. ໂດຍ. ຄົນໃນບ້ານນີ້ມັກຮ້ອງເຈົ້າວ່າແນວໃດ? ຊື່ເອີ້ນນະ? ເຈົ້າ ເຈົ້າ ຄົນໃນບ້ານນີ້. ອໍ. ເອີ້ນເຈົ້າວ່າຈັ່ງໃດ? ຊື່ດຳ. ຊື່ດຳ. ໂດຍ. ເອີ້ນນ້ອງດຳ. ໂດຍ. ແຕ່ເອີ້ນສາວດຳ ແລ້ວເພິ່ນຊິຈັກແມ່ນບໍ່? ໂດຍ. ດຳ ດຳ ດຳ. ບັດເຈົ້າເດ້ລະ? ພອນ ພອນ. ພອນ ແບບຜູ້ນີ້ໄດ໋ ບາດນີ້ໄດ໋ ພີ່ ຜູ້ນີ້ຊິຊື່ດຳ ໄປມາ. ໂອເຄ ບໍ່ເປັນຫຍັງດອກ. ອາຍຸຈັກປີ? 21 ປີ. ເຈົ້າ 22 ປີບໍ່? ໂອ້ ໄລ່ເລ່ຍກັນ ປີຕໍ່ປີ ອັນນີ້ເນາະ. ເຈົ້າ ຂໍໂທດເດີ ເຈົ້າເຮັດຫຍັງມານີ້ລະ ຄືມຸມເມົາແທ້ຊ່ອງເສື້ອ? ມາແຕ່ໄຮ່ ມາແຕ່ໄຮ່ ໄຮ່ປູກເຂົ້ານີ້ບໍ່? ໂດຍ. ອັນ ຂໍໂທດເດີ ປະກັບຜົວຈັກປີ? ກໍຕອນເດືອນ 4 ປີກາຍນີ້. ປີໜຶ່ງແລ້ວເນາະ ປີກາຍນີ້ແມ່ນບໍ່? ປີນີ້ ໂດຍ ປີປາຍແລ້ວນີ້. ສູດເອົານ້ຳມາກິນ. ເອົານ້ຳມາໃຫ້ກິນບໍ່ຕູ້? ພີ້ໆ ມາພີ້ກໍໄດ້ ພີ້ໆ ຂໍໂທດເດີພີ່ນ້ອງ ນ້ຳໃຈ ນ້ຳໃຈແມ່ຕູ້ເພິ່ນວ່າກະ ໂອ້ຍ ຕູ້ເອີຍ ຂອບໃຈຫຼາຍໆ ບໍ່ເປັນຫຍັງ ຂອບໃຈຫຼາຍໆເດີ. ໂອ້ຍເນາະ ເອົານ້ຳ ອັນນີ້ບໍ່ ນ້ຳທີ່ເຈົ້າກິນນະ? ເຈົ້າ. ເອົາມາແຕ່ໃສອັນນີ້ເນາະ? ຈາກນ້ຳສ້າງ. ນ້ຳສ້າງຢູ່ໃສເດ້ບັດນີ້? ຢູ່ທົ່ງນາ. ຄືສ້າງກົກໄຮບ້ານເຮົານີ້ນະ ເບິ່ງຊົງ. ອ້າຍຊິຖາມແນວນີ້ເດີ ເຈົ້າເວົ້າໄດ້ສ່ຳໃດກໍເວົ້າເດີ. ອ້າຍຊິຖາມວ່າເລື່ອງຄອບຄົວເຈົ້າເດີ ສັກເລັກສັກນ້ອຍເດີ ເພາະວ່າອັນອ້າຍຖ່າຍນີ້ມັນຄົນເຫັນເບິດທົ່ວໂລກເດີ. ອ້າຍຊິຖາມເປັນຫຍັງຈັ່ງເລີກກັນ ເຈົ້າເວົ້າໄດ້ສ່ຳໃດກໍໄດ້ ແລ້ວແຕ່ເຈົ້າຊິເວົ້າ. ລາວບໍ່ມີ ລາວບໍ່ເປັນເວົ້າລາວປານໃດ. ບໍ່ແມ່ນລາວຕິດແສຕິດສາວ ບໍ່ແມ່ນບໍ່? ຕິດສາວນະ ຕິດສາວນຳ ຕິດສາວນຳແດ່. ໂດຍ. ຜູ້ນີ້ລາວບໍ່ເປັນ ນ້ອງກໍບໍ່ຮູ້ດອກແນວແບບເລື່ອງຄວາມຮັກຂອງເຂົາ. ຢ້ານວ່າເຈົ້າພໍຮູ້ແດ່. ຢ່າລະ ຄັນມັນເວົ້າຍາກກໍຢ່າແຫຼະ ເຂົ້າໃຈ. ບາງທີມັນຄອບຄົວເພິ່ນເນາະ ບາງທີເວົ້າຫຼາຍກໍເຮົານີ້ ຢ່າດອກ ບໍ່ເປັນຫຍັງ. ແຕ່ວ່າເພິ່ນກໍມາຢ້ຽມລູກຢ້ຽມເຕົ້າຢູ່ບໍ່ລະ? ບໍ່. ຢູ່ນຳກັນຈັກປີ? ປີໜຶ່ງ. ແລ້ວກໍຢູ່ກັນປີດຽວໜຶ່ງ. ໂດຍ. ພີ່ນ້ອງ ລູກລາວນັ້ນ ລູກຜູ້ຊາຍບໍ່? ລູກເຈົ້ານັ້ນລະ? ລູກຜູ້ຊາຍ. ຍັງຄິດຮອດຜົວຢູ່ບໍ່? ບໍ່. ເພິ່ນມີເມຍໃໝ່ແລ້ວບໍ່ປານນີ້? ແມ່ນ. ຄືຮູ້ວ່າເພິ່ນມີເມຍໃໝ່? ຜູ້ສາວດ່າ. ຮະ? ຜູ້ສາວດ່າ ຜູ້ສາວໃໝ່ ຜົວລາວດ່າ. ດ່າທາງໃດ? ດ່າແບບໃດ? ດ່າເພິ່ນ. ອັນ ເພິ່ນ ຜູ້ສາວໃໝ່ນະຂຽນມາດ່າ. ຕັ້ງໂທມາດ່າ. ລາວໂທມານີ້. ເພິ່ນໂທມາດ່າເຮັດຫຍັງ? ລາວວ່າ ອັນນັ້ນຜູ້ບ່າວລາວ. ຜົວນ້ອງນີ້ບໍ່ໄດ້ບອກວ່າລາວມີເມຍ ຕົວຜູ້ສາວວ່າບໍ່ມີເມຍ. ເພິ່ນ ເພິ່ນປະກັບເຈົ້າແລ້ວບໍ່? ຍັງເທື່ອ. ສະບາຍດີ. ຕົກໃຈ ຊວນ ເອົາ ມາຍາວເອີຍ ຂໍຄັດໜ້ອຍໜຶ່ງພີ່ນ້ອງເອີຍ. ມື້ນີ້ກໍຫັດອັນດຶງໝາກມ່ວງໝາກຕອກໄປເລີຍເຈົ້າໄດ້. ເອົ້າ ພຸ້ນ ເຫັນບໍ່ ຂ້າງຫຼັງພຸ້ນ. ທີມງານມາບັດນີ້. ສະບາຍດີ. ຈ່ອຍຢູ່ໄດ໋ ຈົນຄ່ຳຈົນມືດ. ແຈ້ງໃນບ້ານໄດ້ບໍ່? ຍັງຢູ່ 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 ເພິ່ນລາວໄປນາ ໃນບ້ານໄປນາ. ລາວກຳລັງກິນໝາກມ່ວງຫັ້ນນະ. ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ໂດຍ ໂດຍ. ໃສ່ລູກເຈົ້ານັ້ນລະ. ອອກໄປໄຮ່. ແມ່ເອົາໄປນາແລ້ວ. ເອົາ ໂຕບໍ່ໄດ້ໄປນາບໍ່ ມື້ນີ້ນະ? ໄປນຳມາ. ອໍ ໄປນຳມາ. ແມ່ຢູ່ນາ. ໂອເຄ ໂອເຄ ພໍດີທີມງານເພິ່ນກຳລັງມາຮອດພີ່ນ້ອງ ເພາະວ່າມັນໄກເນາະ ມາແຕ່ເຊໂນພຸ້ນກະ ເພື່ອເຂົ້າມາຮອດພີ້ກະຢູ່ພີ່ນ້ອງ 70-80 ຫຼັກພຸ້ນແຫຼະເນາະ. ເອົາມາຕໍ່ເລື່ອງເຈົ້າໜ້ອຍໜຶ່ງບັດນີ້ ດຽວມັນຊິຄ່ຳ ທີມງານກໍມາພີ່ນ້ອງເອີຍເນາະ. ອັນນ່າ ຕອນຢູ່ນຳກັນລະຜູ້ສາວໂທມາດ່າ ຜູ້ສາວເພິ່ນນັ້ນໂທມາດ່າ ຄືເວົ້າງ່າຍໆນີ້ ອັນຜົວເຈົ້າແອບໄປຫຼິ້ນຜູ້ສາວແທ້ນີ້ ແມ່ນບໍ່? ໂດຍ ປະມານນັ້ນແຫຼະ. ເພິ່ນໂທມາດ່າວ່າຈັ່ງໃດລະ? ລາວວ່າຜົວເຈົ້າບໍ່? ກໍວ່າແມ່ນ. ໂດຍ. ລາວວ່າຜູ້ບ່າວເຈົ້າອັນຕົວະຂ້ອຍແລ້ວ ຂ້ອຍບໍ່ມີລູກບໍ່ມີເມຍ. ແລ້ວເຈົ້າບອກຈັ່ງໃດ? ໄປເຈົ້າ. ຢ່າລະ ເຈົ້າວ່າ. ໂດຍ ສະບາຍດີ ບ້ານສວນ ບ້ານສວນ. ລາວເວົ້າຍາກ. ເຮືອນເຈົ້າຢູ່ໃສແມ່ນະ? ໄປຫວານນີ້ລູກ ຢູ່ເຊົ້າແລ້ວ. ລູກສາວເຈົ້າບໍ່? ຖືກຕ້ອງແບບໃດກໍຕະນາງເຈັດ ລາວເວົ້າລາວແບບບໍ່ຖະໜັດ. ລາວເວົ້າລາວບໍ່ຄ່ອຍເປັນປານໃດບໍ່? ປະມານນັ້ນ. ເປັນຫຍັງ? ເຈົ້າເອົາເງິນມາແຕ່ໃສລ້ຽງລູກລ້ຽງເຕົ້າຊຸມື້ນີ້ຊະລະ? ບໍ່ມີ. ເອົາເງິນມາແຕ່ໃສຊື້ນົມຊື້ຫຍັງໃຫ້ລູກໃຫ້ເຕົ້າກິນ? ລາວບໍ່ໄດ້ກິນນົມ. ບໍ່ໄດ້ກິນນົມ. ກິນນົມອັນນີ້ບໍ່ ເຈົ້າວ່າກິນນົມອັນ ນົມມະລິ ນົມຕຳມະລິແມ່ນບໍ່? ໂດຍ ຫາກໍກິນສອງມື້. ອັນ ຂໍໂທດ ນ້ຳນົມເຈົ້າມັນບໍ່ອອກບັດນີ້. ໂດຍ. ກອຍໃສ່ນ້ຳອັນ ນ້ຳຮ້ອນ ນ້ຳຮ້ອນກິນ. ໂດຍ. ກະບາບເດ້ພີ່ນ້ອງເອີຍເນາະ. ອັນຜູ້ ອັນບ່າວຍາວເຫັນຢູ່ນຳຄລິບບ່າວຍາວຢູ່ນີ້ ຄັນວ່າຊັ້ນ ໂຕຈະຈ່ອຍບໍ່ລູກເຈົ້າ? ໂດຍ. ຈ່ອຍ ມັນບໍ່ໄດ້ຕຸ້ຍຕິ? ຈ່ອຍ. ຈ່ອຍບໍ່? ຕັ້ງວ່າຕັ້ງແຕ່ປະກັນນີ້ກະ ອັນຜູ້ພໍ່ນຳເພິ່ນບໍ່ໄດ້ມາຫາເລີຍບໍ່? ບໍ່. ບໍ່ໄດ້ໂທ ບໍ່ໄດ້ມາໂທມາຖາມມາໄຖ່ເລີຍ? ບໍ່. ໂດຍ. ຢ່າດອກ ລາວເວົ້າບໍ່ເປັນກໍບໍ່ເປັນຫຍັງ. ອາຍະເລີກະຈັງມັນບໍ່. ອາຍະນີ້. ບໍ່ເປັນຫຍັງ ບໍ່ເປັນຫຍັງ ລາວເວົ້າບໍ່ຄ່ອຍເປັນປານໃດ ແຕ່ວ່າອັນຜູ້ເອື້ອຍນີ້ລາວພັດເປັນ ເຄີຍໄປວຽງໄປຫຍັງເນາະ ເວົ້າລາວໄດ້ເບິດພີ່ນ້ອງ. ເຈົ້າບໍ່ໄດ້ເຄີຍໄປໃສບໍ່ຊັ້ນລະ? ບໍ່. ໄຫ້ບໍ່ຕອນປະກັບຜົວຕອນນັ້ນ? ໄຫ້. ໄຫ້ຈັກມື້? ບໍ່ຮອດມື້. ຮະ? ບໍ່ຮອດມື້ຊ້ຳ. ໂອ້ ຊິໄຫ້ຈັ່ງໃດລະ ຜູ້ສາວເພິ່ນດ່ານະ. ເຈັບ ມັນເຈັບໃຈຫຼາຍກວ່າເນາະ ມັນອັນນີ້ຫຼາຍກວ່າແມ່ນບໍ່? ນັ້ນຄືວ່າຜູ້ສາວ ວ່າຜູ້ສາວທ້ອງ. ມີທ້ອງອີກ? ແມ່ນ ຜູ້ສາວຜົວລາວວ່າທ້ອງ. ນາງເພິ່ນບໍ່ຢາກແຕ່ງ. ທາງເຈົ້າບໍ່ໄດ້ປັບບໍ່ໄດ້ໄໝຫຍັງບໍ່ ຫຼືວ່າຈັ່ງໃດ? ປັບໄໝຫຍັງ ເພິ່ນວ່າບໍ່ມີ. ມາຢູ່ຊື່ໆນີ້. ມາຢູ່ຊື່ໆ. ມາເຮືອນເຈົ້າກໍເຫັນຄັກແນ່ບໍ່ ຢູ່ນຳກັນ? ນ້ອງບໍ່ເຫັນ ນ້ອງ ເຈົ້າບໍ່ທັນ ຕອນແລກ ເຫັນປະມານສອງສາມມື້ ເພິ່ນມາອັນນັ້ນ. ຕອນແລກເຈົ້າໄປຢູ່ເຮືອນເພິ່ນບໍ່? ບໍ່ໄດ້ໄປ. ລາວມາຢູ່ພີ້? ໂດຍ. ໄປມັກໄປຮັກກັນຢູ່ໃສ? ເຫັນຢູ່ນຳເຟສບໍ່? ເຫັນນຳໂທລະສັບ. ໂດຍ. ຄຸຍກັນເຫິງບໍ່ຫາ ຈັ່ງໄດ້ມັກໄດ້ຮັກກັນ? ເດືອນໜຶ່ງ. ເດືອນໜຶ່ງ. ໂອ້ຍ ມັນໄວໂພດ ເດືອນດຽວ. ແຕ່ນີ້ຍັງເຫິງ ອັນນີ້ຍັງວ່າເຫິງຢູ່. ອ້າຍຖາມບາງຄົນນະ ສາມມື້ ສາມມື້ເອົາກັນແລ້ວ. ແຕ່ສຸດທ້າຍກໍປະກັນຄືເກົ່າ. ແຕ່ກໍໄດ້ປະກັນຄືເກົ່າ ມັນຍັງບໍ່ຮູ້ຈິດຮູ້ໃຈກັນເດ້. ໂດຍ ພີ່ນ້ອງເອີຍເນາະ. ແຕ່ເຈົ້ານີ້ຍັງບໍ່ເຄີຍມີດອກ ແຕ່ວ່າ ໂອ້ຍ ພີ່ນ້ອງເອີຍເນາະ. ຢູ່ນຳກັນເຫິງບໍ່ ເພິ່ນຈັ່ງໄປຕິດຜູ້ແສບຜູ້ສາວ? ຂ້າເຈົ້າມີລູກບໍ່? ໂດຍ. ຫັ້ນເດ້ ແຕ່ວ່າກ່ອນເຈົ້າບໍ່ທັນມີລູກກໍບໍ່ໄດ້ເປັນຫຍັງບໍ່? ບໍ່ໄດ້ເປັນ. ພີ່ນ້ອງ ຈະໄດ້ 5 ບາດ. ກ່ອນເຈົ້າຊິຮູ້ຫັ້ນ ເພິ່ນ ຜູ້ສາວໂທມາດ່າມາຫາເຈົ້ານີ້ບໍ່? ເຈົ້າຈັ່ງໄດ້ຮູ້ບັດນີ້. ໂອ້ຍ ກໍບາບເດ້ ພີ່ນ້ອງເອີຍ. ເອີ ຢ່າແຫຼະ ຢ່າແຫຼະ ບໍ່ເປັນຫຍັງ. ພີ່ນ້ອງ ແລ້ວທາງຍາດຜູ້ໃຫຍ່ທັງສອງຝ່າຍກໍໄດ້ເວົ້າຫຍັງກັນຄັ້ງນີ້ແລ້ວບໍ່? ເວົ້າຢູ່. ທາງບ້ານອ້າຍປັບໃໝ່ເດ້ ຄັນແບບນີ້. ກໍປັບໃໝ່ຢູ່ ແຕ່ວ່າເພິ່ນວ່າບໍ່ມີເນາະ. ບໍ່ມີກໍບໍ່ຈຳເປັນ ບໍ່ຕ້ອງໄດ້ເອົາ ບໍ່ໄດ້ເອົາຫຍັງນຳ. ແບບຜົວນ້ອງນີ້ຂຶ້ນມາສູ່ນະ ເຫັນໜ້າກັນເທື່ອໜຶ່ງແລ້ວຂຶ້ນມາຢູ່ນຳເລີຍ. ແນວໃດກໍຢ່າ ເພາະວ່າເພິ່ນໄປມີເມຍໃໝ່ ເມຍໃໝ່ເດ້ຊະ ເຮົາກໍຕ້ອງໄດ້ປັບໃໝ່ ຄັນວ່າເພິ່ນເປັນນັ້ນນະ. ຄືວ່າ ຄືອີ່ຫຼ້າ ສົມມຸດອີ່ຫຼ້ານີ້ໄປມີຜູ້ບ່າວໃໝ່ ກໍທາງນັ້ນຕ້ອງປັບໃໝເດ້. ຈັກໄດ້ຮີດທາງນີ້ ອ້າຍບໍ່ຮູ້ວ່າມັນບໍ່ຄືກັນ. ມັນບໍ່ຄືກັນ. ຜູ້ສາວໃໝ່ດ່າແລ້ວກໍໄຫ້ຊື່ໆ. ທາງນີ້ໄຫ້. ແມ່ນ. ຄືວ່າຕາໂປ. ໄຫ້ບໍ່ພໍມື້ໃຊ່ບໍ່? ແມ່ນບໍ່? ບໍ່ພໍມື້. ອ້າຍວ່າເຄິ່ງເປັນເດືອນພຸ້ນໄປຈັກ ເບິ່ງຊົງ. ເອີຍ ເນາະ ຢ່າແຫຼະເນາະ. ຄົນໃດບໍ່ດີກໍບໍ່ຕ້ອງອັນນັ້ນມັນ ພີ່ນ້ອງເອີຍ. ຖ້າເພິ່ນເບິ່ງຢູ່ນີ້ ຢາກເວົ້າຫຍັງນຳເພິ່ນບໍ່? ຖ້າພໍ່ບັກຫຳເບິ່ງຢູ່ນີ້. ຄັນກະຢ່າ ແມ່ນີ້ໂທລະສັບແມ່ໄປໄປແຫຼະ. ຢາກເວົ້າຫຍັງບໍ່? ບໍ່ໄດ້ເວົ້າ. ບໍ່ເວົ້າຫຍັງ. ເຕຍໃນເລື່ອງບັດເດີແຊມເອີຍ. ເຈົ້າເຫັນລາວໄຫ້ດົນບໍ່? ເຖິງແຕ່ວ່າ ຕອນນັ້ນນ້ອງຍັງບໍ່ທັນມາແຕ່ ເຈົ້າຍັງຢູ່ພຽງຢູ່. ໂດຍ. ພີ່ນ້ອງເອີຍ ຄຸມື້ນີ້ກະເງິນເຈົ້າຮັບຈ້າງບໍ່? ລາວໄປຮັບ ເຈົ້າໄປຮັບຈ້າງບໍ່? ບໍ່ໄດ້ໄປ. ເອົາ ບັດຊິເອົາເງິນທອງໃສ ບັດຊື້ເຂົ້າຕົ້ມຂະໜົມໃຫ້ລູກກິນໄດ້ຊັ້ນ. ບໍ່ໄດ້ກິນ. ມີເງິນຈັກກີບຈັກບາດຊະຕິດໂຕຕອນນີ້? ບໍ່ມີ. ບໍ່ມີເລີຍ. ໂດຍ. ອ້າວ ຊ່າງວ່າແທ້ ກະບາບເດ້ພີ່ນ້ອງເອີຍ. ໄປ ມີແຕ່ອ້າຍບໍ່ຖາມຫຼາຍ ເພາະວ່າທີມງານເພິ່ນກະມາຫຼາຍຄົນແລ້ວ ເຈົ້າຖ້າຄຸຍກັບອ້າຍໆເພິ່ນເດີ ແລ້ວເຮົາຈັ່ງວ່າກັນໃໝ່ ກໍຍັງຊິຖາມໄຖ່ນ້ອງເພິ່ນຫຼາຍຢູ່ພີ່ນ້ອງ. ກັບອ້າຍຢາກເພີ່ມເຕີມໜ້ອຍໜຶ່ງ ນ້ອງເພິ່ນເຂົ້າມາຖາມ ແລະ ເຈົ້າໄດ້ຄຸຍກັບນາຍບ້ານເພິ່ນບໍ່? ນາຍບ້ານເພິ່ນຖາມບໍ່? ເພິ່ນຖາມວ່າປະມານໃດ? ເຂົາເຈົ້າເຂົ້າມາຖາມໃນເຮືອນ. ໂດຍ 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 ເພິ່ນວ່າຈັ່ງໃດ? ເພິ່ນວ່າແບບວ່າຄົນມາຊ່ວຍຈັ່ງຊີ້ ສ່ວນຫຼາຍເພິ່ນຊິໃຫ້ເຂົ້າພັນຊູ. ເພິ່ນຖາມ. ໂດຍ. ມີແຕ່ບໍ່ຮູ້ແຫຼະທາງອື່ນ ອ້າຍບໍ່ຮູ້ວ່າເພິ່ນເປັນແນວນັ້ນບໍ່ຫັ້ນນະ ແຕ່ວ່າຄືຊຸມອ້າຍນີ້ບໍ່ກ່ຽວເດີ ຊຸມອ້າຍນີ້ຊ່ອຍດ້ວຍຈິດດ້ວຍໃຈ ຊ່ອຍເຫຼືອຜູ້ທຸກຜູ້ຍາກ ຢາກໃຫ້ພົ້ນຈາກຄວາມທຸກຄວາມຍາກ ບໍ່ແມ່ນວ່າຊຸມອ້າຍມາຊ່ອຍເຈົ້າແລ້ວຊິບັງຄັບໃຫ້ເຂົານັບຖືພະເຢຊູບໍ່ ຈັ່ງຊັ້ນຈັ່ງຊີ້ ບໍ່ກ່ຽວເດີ. ຄຳວ່າເຮັດແນວນັ້ນລະບໍ່ແມ່ນທີມງານຊຸມອ້າຍເດີ. ເພາະວ່າທາງນ້ອງເພິ່ນຖາມຫຼັງໄມດອກ ທາງໃນບ້ານເພິ່ນກະຢ້ານທາງເຮົານີ້ມາເຜີຍແຜ່ສາສະໜາ ໂດຍ ພີ່ນ້ອງ ແຕ່ວ່າທາງອ້າຍນີ້ບໍ່ກ່ຽວເດີ ຊຸມອ້າຍນີ້ຊ່ອຍດ້ວຍຈິດດ້ວຍໃຈ ຢາກໃຫ້ພົ້ນຈາກຄວາມທຸກຄວາມຍາກຫັ້ນແຫຼະ ບໍ່ແມ່ນວ່າຊ່ອຍແລ້ວຊິຫວັງຜົນປະໂຫຍດວ່າຊິໃຫ້ຊຸມເຈົ້ານີ້ມາເຂົ້າພະເຢຊູນຳບໍ່ ຫຼືວ່າຈັ່ງຊີ້ ບໍ່ກ່ຽວ ຊຸມອ້າຍເອງກໍຖືສາສະໜາພຸດເດີ ຖ້າວ່າມີຄົນມາເວົ້າຈັ່ງຊັ້ນ ມັນບໍ່ແມ່ນທີມງານຊຸມອ້າຍແຫຼະ ຕົວນັ້ນເດີ ໂດຍ ກະເນັ້ນ ອັນນັ້ນເຂົາເຈົ້າມາຊ່ວຍບ້ານເທີນໂດຍ ເຂົາເຈົ້າເຂົ້າພະເຢຊູ. ແບບເຂົາເຈົ້າ ມັນບໍ່ແມ່ນຊ່ອຍ ມັນບໍ່ແມ່ນຢາກຊ່ອຍ ມັນຫວັງຜົນປະໂຫຍດຫັ້ນ ຢາກມາເຜີຍແຜ່ສາສະໜາເຂົ້າໄປນຳແບບນັ້ນ. ແມ່ນ ເປັນຈັ່ງຊັ້ນແຫຼະ. ຊຸມອ້າຍບໍ່ກ່ຽວເດີ ຄັນມາແບບນັ້ນລະບໍ່ແມ່ນທີມງານຊຸມອ້າຍຕົວນັ້ນ. ໂດຍ. ກໍຢາກໃຫ້ຮູ້ ກໍຊິບອກເພິ່ນນຳ ຈິງໆ ອ້າຍຊິໄປຄຸຍນຳເພິ່ນນັ້ນແຫຼະ ແຕ່ວ່າເພິ່ນໄປນາເນາະ ກໍເຈົ້າ ໂດຍ ເຈົ້າກໍບອກເພິ່ນຕື່ມແດ່ ຊຸມອ້າຍບໍ່ກ່ຽວ ບໍ່ໄດ້ມາເຜີຍແຜ່ສາສະໜາອີ່ຫຍັງທັງສິ້ນ. ພີ່ນ້ອງເອີຍ ກໍເຂົ້າໃຈ ເພິ່ນກໍຖາມໄຖ່ເດ້ ເພິ່ນຢ້ານມາເຮັດໄປທຸກທີບເນາະ ແຕ່ວ່າໃນບ້ານເພິ່ນອອກນາແລ້ວວ່າຊັ້ນ. ມີແຕ່ຕອນນີ້ອ້າຍເອົາໃຫ້ເຈົ້າໄວ້ຊື້ນົມໃຫ້ລູກໃຫ້ເຕົ້າເຈົ້າກິນເດີນາງເດີ. ນ້ອງພອນເນາະ ນ້ອງພອນ ນ້ອງດຳ ຄົນນີ້ນ້ອງດຳ ຄັນວ່າເຮືອນສາວດຳຢູ່ໃສ ເຂົາເຈົ້າຈັກແມ່ນບໍ່? ໂດຍ. ໂອເຄ ເອົາ ສະບາຍດີເດີ ເດີຫຼານເດີ. ໂດຍ. ໂອເຄ ໂອເຄ ແລ້ວຈັ່ງວ່າກັນ ສູ້ໆເດີ. ໂດຍ. ໂດຍ ໄປ ພີ່ນ້ອງ ມີແຕ່ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ມີແຕ່ຝາກເນາະ ຝາກພີ່ຝາກນ້ອງ ພີ່ນ້ອງ ຝາກຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ພິຈາລະນາຊ່ອຍກັນເນາະ ຊ່ອຍນ້ອງພອນ ນ້ອງດຳເພິ່ນວ່າຊັ້ນ ຫຼືວ່າເນາະ ເອີ້ນນ້ອງຜູ້ນັ້ນ ເອີ້ນນ້ອງພອນກໍໄດ້ ເພາະວ່າເຮົາເຄີຍເອີ້ນຊື່ເພິ່ນຈັ່ງຊັ້ນເດ້. ຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ ບ່າວລີໄປກ່ອນແລ້ວ ຢູ່ດີມີແຮງ ຝາກນ້ອງເພິ່ນເດີພີ່ນ້ອງ ແລ້ວຈັ່ງວ່າກັນເນາະ. ບາຍບາຍພີ່ນ້ອງ ເຈີກັນ ໂດຍໆ.